ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງຄະນະຜູ້ແທນຂັ້ນສູງຈາກບັນດາປະເທດເພື່ອນມິດ, ຄູ່ຮ່ວມພັດທະນາ ແລະ ອົງການຈັດຕັ້ງສາກົນ ທີ່ເຂົ້າຮ່ວມກອງປະຊຸມໂຕະມົນລະດັບສູງຄັ້ງທີ 14. ຕອນເຊົ້າວັນທີ 20 ພະຈິກ 2025 ທີ່ຫ້ອງວ່າການສຳນັກງານປະທານປະເທດ, ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບຄະນະຜູ້ແທນຂັ້ນສູງຈາກບັນດາປະເທດເພື່ອນມິດ, ຄູ່ຮ່ວມພັດທະນາ ແລະ ອົງການຈັດຕັ້ງສາກົນ ທີ່ເຂົ້າຮ່ວມກອງປະຊຸມໂຕະມົນລະດັບສູງຄັ້ງທີ 14 ເຂົ້າຢ້ຽມຄຳນັບເພື່ອລາຍງານຜົນສຳເລັດກອງປະຊຸມໂຕະມົນລະດັບສູງຄັ້ງທີ 14 ປີ 2025 ພາຍໃຕ້ການນຳພາຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທັງເປັນຮອງປະທານຄະນະຊີ້ນຳລະດັບຊາດເພື່ອຂະບວນການໂຕະມົນ. ໃນການຢ້ຽມຄຳນັບ, ທ່ານ ສະເຫຼີມໄຊ ກົມມະສິດ ໄດ້ກ່າວຈຸດປະສົງ. ຈາກນັ້ນ, ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ກໍໄດ້ລາຍງານຜົນສຳເລັດກອງປະຊຸມໂຕະມົນລະດັບສູງຄັ້ງທີ 14 ປີ 2025 ເຊິ່ງມີສີ່ຫົວຂໍ້ຫຼັກຄື: ກອງປະຊຸມໂຕະມົນໃນຄັ້ງນີ້ໄດ້ເປັນເອກະພາບກັນຮັບຮອງ ແລະ ລົງນາມຖະແຫຼງການວຽງຈັນສະບັບທີ 3 2026 ຫາ 2035 ຕາງໜ້າລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໂດຍທ່ານ ອານຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ ແລະ ຕາງໜ້າຄູ່ຮ່ວມພັດທະນາ ໂດຍທ່ານ ບັກໂຄເດຍ ເປີຄານອຟ ຜູ້ປະສານງານອົງການສະຫະປະຊາຊາດປະຈຳລາວ ແລະ ມີບັນດາປະເທດເພື່ອນມິດ ຄູ່ຮ່ວມພັດທະນາຈຳນວນສີ່ທ່ານຄື ທ່ານ ເມວ ບາໂຣ ເອກອັກຄະລັດຖະທູດລາຊະອານາຈັກອັງກິດປະຈຳລາວ, ທ່ານ ໂທມັສ ລາມາ ອຸປະທູດລຸກຊຳບວກປະຈຳລາວ, ທ່ານ ໂຈນາທາ ຄິງ ເອກອັກຄະລັດຖະທູດນິວຊີແລນປະຈຳລາວ ແລະ ທ່ານ ເປໂດຣ ຊາວາເລນ ເອກອັກຄະລັດຖະທູດສະວິດເຊີແລນປະຈຳລາວ ຮ່ວມລົງນາມ. ກອງປະຊຸມໄດ້ສະຫຼຸບຜົນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2020 ຫາ 2025 ແລະ ນຳສະເໜີຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ພ້ອມທັງເປັນເອກະພາບສູງໃນການເພີ່ມທະວີເອົາໃຈໃສ່ຈັດຕັ້ງປະຕິບັດ ໂດຍສຸມໃສ່ກຳນົດມາດຕະການ ແລະ ນະໂຍບາຍຢ່າງລະອຽດຈະແຈ້ງ ເພື່ອແນໃສ່ບັນລຸຫົກເປົ້າໝາຍຂອງແຜນການ. ໂອກາດນີ້ ທ່ານ ທອງລຸນ ສີສຸລິດ ໄດ້ໃຫ້ທິດຊີ້ນຳໃນການຈັດຕັ້ງຜັນຂະຫຍາຍຜົນກອງປະຊຸມໂຕະມົນລະດັບສູງຄັ້ງທີ 14 ໃຫ້ເປັນຮູບປະທຳ ແລະ ນຳເອົາຜົນປະໂຫຍດໄປສູ່ປະຊາຊົນຢ່າງແທ້ຈິງ.